ເກົ້າແຜ່ນ ໂຕນີ້ເນາະ ຍາວ 4 ແມັດ. ເອົາພິນລົງນີ້ ຊື້ນ້ຳມັນມາເພີ່ມອີກພີ່ນ້ອງ ແອດສັ່ງ ເພາະວ່າເນາະ ມັກບໍ່? ມັກແຮງ. ນັ້ນລະ ນີ້ ງາມບໍ່? ມາ. ກັບສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບສູ່ຊ່ອງວິຖີລາວກັບບ່າວຕຸກອີກເຊັ່ນເກົ່າເຊັ່ນເຄີຍ. ສຳລັບຄລິບວິດີໂອນີ້ ບ່າວຕຸກກັບຊ່າງອຸ້ມໄດ້ພາກັນເດີນທາງອອກມາທີ່ເມືອງຕາໂອ້ຍ ແຂວງສາລະວັນ ເຊິ່ງຈຸດຫ່າງແຕ່ບ່ອນທີ່ສ້າງເຮືອນສາມສາວມາຫາຕາໂອ້ຍນີ້ປະມານ 40 ກວ່າກິໂລແມັດ ທ່ານຜູ້ຊົມເນາະ. ຈຸດປະສົງຂອງການເດີນທາງມື້ນີ້ ບ່າວຕຸກພາຊ່າງອຸ້ມມາສັ່ງເຄື່ອງເພີ່ມ ເພາະວ່າຫຼວງຕາເພິ່ນໃຫ້ງົບມາອີກ 40,000 ເພື່ອຈະມາຕໍ່ມຸກອອກມາທາງດ້ານໜ້າ ເພື່ອໃຫ້ນ້ອງມຸກເພິ່ນໄດ້ມີທີ່ວາງຂາຍຂອງອີ່ຫຍັງຕ່າງໆນັ້ນເນາະ. ກໍເລີຍມາສັ່ງ ແລ້ວກໍຈະມາສັ່ງນີ້ ສັ່ງອ່າງນ້ຳສະແຕນເລດ ເພື່ອເວລາເຮົາໄດນ້ຳ ໃຊ້ນ້ຳ ມັນຈຶ່ງມີທີ່ຮອງຮັບທີ່ເກັບນ້ຳ. ປົກກະຕິວ່າຊິເອົາເປັນອັນຢາງນີ້ເນາະ ແຕ່ວ່າມີຖັງ 1,000 ລິດກັບ 2,000 ລິດ ແຕ່ວ່າມັນ ມື້ກີ້ນີ້ໄດ້ໂທລົມກັບຫຼວງຕາ ຫຼືວ່າຄຸຍກັບຫຼວງຕາລຽບຮ້ອຍແລ້ວ ເພິ່ນວ່າເພິ່ນບໍ່ໃຫ້ເອົາຈັ່ງຊີ້ ເພາະວ່າມັນຊິເກີດສະໜິມໄດ້ງ່າຍ. ເພິ່ນກໍເລີຍໃຫ້ເອົາແບບນີ້ ມັນຈະມີໂຕຕັ້ງເນາະ ໂຕຕັ້ງໂຕນັ້ນ ແລ້ວກໍໂຕນອນ ມັນມີຢູ່ສອງຢ່າງ. ເພິ່ນເລີຍໃຫ້ເອົາໂຕນອນ ໂຕນອນຄືຊິງ່າຍ ຫຼືວ່າສະດວກກວ່າ ເພາະວ່າມັນມີບ່ອນຕັ້ງ ຫຼືວ່າອັນໃສ່ກັບໂຕນີ້ເລີຍເນາະ ກໍຄືແຜ່ນສະແຕນເລດໂຕນີ້ຕົກຢູ່ ໂຕນີ້ເຮົາກໍຍັງບໍ່ທັນໄດ້ຖາມຊ່າງ ໂຕນັ້ນ 2,700,000 ໂຕນັ້ນ ໂຕນີ້ແມ່ນ 3 ລ້ານປາຍ ໜ້າຈະປະມານ 3 ລ້ານ 5 ບໍ່ຮູ້ 4 ລ້ານ ເຮົາກໍບໍ່ຮູ້ ລືມຖາມ ປະມານ 4 ລ້ານ ບໍ່ຮູ້ຈັກ ດຽວຈັ່ງໄປຖາມເພິ່ນ. ອັນນີ້ຊ່າງອຸ້ມກຳລັງສັ່ງ ນີ້ກຳລັງສັ່ງສັງກະສີສັ່ງຫຍັງຢູ່ເນາະ. ນີ້ຈັກແຜ່ນນີ້? ໂຕນີ້ເກົ້າແຜ່ນພີ່ນ້ອງ ຍາວ 4 ແມັດບໍ່? ຍາວ 4 ແມັດພີ່ນ້ອງ. ນີ້ສັງກະສີອາລູຊິງນີ້ເກົ້າແຜ່ນ ໂຕນີ້ເນາະ ຍາວ 4 ແມັດ ເຮົາສັ່ງເພີ່ມ. ແລ້ວກໍມີເຫຼັກອີກແມ່ນບໍ່? ມີເຫຼັກຫຍັງແດ່ເຮົາສັ່ງ? ເຫຼັກ 48 ເຫຼັກ 3 ຄູນ 3 ເຫຼັກ 48 ເຫຼັກ 3 ຄູນ 3 ເນາະ ທີ່ເຮົາຈະຕໍ່ມາ ຕໍ່ທາງໜ້ານັ້ນເນາະ. ກໍມີຫຼາຍຢ່າງຢູ່ ຕົກລວມໆປະມານເທົ່າໃດ? 8 ລ້ານປາຍນີ້ 8 ລ້ານປາຍເນາະ. ແຕ່ນີ້ເຮົາຍັງບໍ່ທັນລວມເຖິງປູນເຖິງຫຍັງເນາະ. ມັນມີຫຼາຍຢ່າງເນາະ 8,452,000 ໂຕນີ້ພີ່ນ້ອງ ໄດ້ບິນໂຕນີ້. ແລ້ວຍັງສັ່ງປູນສັ່ງຫຍັງອີກແມ່ນບໍ່? ເອົາໄປທ່ຽວດຽວນີ້ເລີຍ ໄປທ່ຽວດຽວເລີຍບໍ່? ແລ້ວກໍອີ່ຫຍັງຍັງບໍ່ທັນໄດ້ສັ່ງຢູ່ບໍ່? ໝົດແລ້ວບໍ່? ຄົບແລ້ວບໍ່? ຄົບແລ້ວງວດນີ້ ແຕ່ວ່າຍັງງວດໜ້າ ຍັງງວດໜ້າອີກເນາະ. ຍັງມີຫຼາຍງວດພີ່ນ້ອງເອີຍ. ເຂົ້າໄປໄດ້ເທື່ອລະສອງໂຕນ. ໂອ້ ມັນກໍໂຕນເຄິ່ງແລ້ວເດ້. ຍັງເຫຼັກ ຍັງສັງກະສີ ຍັງ ໂອເຄ ໜ້າຈະເປັນສອງທ່ຽວເນາະ. ອັນໃດ? ເອົາໃນນີ້ເລີຍ ເອົາພິນລົງນີ້ ອັນນີ້ເອົາເກີບ ເອົາເກີບອອກນະ ມັນຊິຕຳເກີບ. ຢຸດກ່ອນ ເອົາເກີບອອກກ່ອນ. ບໍ່ສ່ຽວ ເອົາເກີບຍັດເຂົ້າທາງໃນ ເອົາເຕົາຖ່ານລົງມາກ່ອນມາ ເຕົາຖ່ານນີ້ມາ ມາ ມາ ເດີ ດຽວ ອັນງັບຂຶ້ນໄດ້ບໍ່? ບໍ່ໄດ້ເນາະ ໄດ້ເນາະນີ້ເນາະ ໄດ້ ໃສ່ນີ້ກໍໄດ້ ໄດ້ ມັດດີໆ ພໍດີແໜ້ນເລີຍ. ຝາມັນບໍ່ປິວບໍ່? ລັອກໄວ້ບໍ່? ອັນນັ້ນເດ້ ອັນໂຕຫັນນີ້ເດ້ ເປີດຕົວນີ້ບໍ່? ເອີ ຂາຍຕ່າງ ຂາຍຕ່າງອີກບໍ່? ອ້າວ ບໍ່ແມ່ນອັນນັ້ນດຽວເລີຍ ບໍ່ແມ່ນອັນດຽວ ແລ້ວ ເທົ່າໃດນັ້ນ? 10,000 10,000 ເອົາມາເລີຍ ໂຕທັງລຸ່ມທັງເທິງນະ ມາ. ດຽວຂາຍແຖມເລີຍ. ໂອ້ຍ ຍັງມີພິເສດອີກເນາະ. ບໍ່ເອົາກໍໄດ້ຕິ ເອົາບໍ່ເຈົ້າ? ອັນຝາອັດທາງເທິງນະ ໂຕນັ້ນ ໂຕນ້ຳ ບໍ່ໃສ່ ໃສ່ໂຕໜຶ່ງຕິ ໂຕໜຶ່ງ ຕ້ອງໄດ້ໃສ່ເນາະ ໃສ່ໂຕໜຶ່ງ ຈົ່ງໂຕໜຶ່ງ ນ້ຳເຂົ້າໂຕນີ້ ແລ້ວນ້ຳອອກ ກອກ ເອົານ້ຳອອກຫັ້ນ. ໂອເຄ. ເຄ ຊື້ແທ່ງນ້ຳໄປພີ່ນ້ອງ ເພື່ອຊົມໃຊ້ນ້ຳຢ່າງສະບາຍ. ໂຕນີ້ມັນລາຄາແມ່ນ 3 ລ້ານພີ່ນ້ອງ 3 ລ້ານກີບ. ໂຕນີ້ແມ່ນລ້ານ 2 ລ້ານ 2 ລ້ານ 3 ບໍ່ ເທົ່າໃດນີ້ໂຕນີ້. ເອົາໂຕນີ້ສະແຕນເລດ ມັນຈະບໍ່ເປັນຂີ້ໝ້ຽງ. ເຮົາຊື້ນ້ຳມັນມາເພີ່ມອີກພີ່ນ້ອງ ແອັດຊັງ ເພາະວ່າຊ່ວງຝົນນີ້ ໂອ້ຍ ລຳບາກ ໄຟຟ້າດັບ ເຮົາກໍຕ້ອງໄດ້ໃຊ້ແອັດຊັງ ເຮົາຕິດຈັກເອົາ. ນີ້ແທ່ງນ້ຳມາເຖິງແລ້ວເນາະ ຊື້ແທ່ງນ້ຳ ຊື້ອຸປະກອນ ມີເຕົາ ມີກັນສາດ ມີສັງ ໂອ້ ຫຼາຍແນວ ທີ່ຈະມາເທພື້ນເທຫຍັງມື້ນີ້ເນາະ. ເຮົາຊື້ມາແລ້ວ ຫາກໍມາຮອດ ມາຢູ່ແນວກິນ ອອກມາໄດ້ລະມີ ຫົວມັນເອົາໄວ້ໃສ່ອັນ ຫຍັງ? ຮະ? ອັນໃດ? ທໍ່ ທໍ່ຫຍັງ? ມັນໃສ່ລົດມັນຜູ້ໃດ? ລົດມັນບໍ່? ເອີ ຊີ້ນໝົກຊີ້ນໝູອອກມາ ໄດ້ບໍ່? ໂອເຄ ໄປ ນີ້ກໍເຄື່ອງຢູ່ຂອງກິນ ຂາດບໍ່ໄດ້ຄືກັນພີ່ນ້ອງ. ນີ້ແຫຼະແທ່ງນ້ຳ 1000 ລິດ ຊື້ມາແລ້ວເນາະ ລາຄາ 3 ລ້ານກີບ ແຕ່ວ່າອຸປະກອນຕ່າງໆນີ້ກໍຕົກຢູ່ 3 ລ້ານ ເກືອບ 3 ລ້ານ 5 ພຸ້ນແຫຼະພີ່ນ້ອງ. ເຮົາໄດ້ຊື້ເອງໝົດ ກາວເປັນອັນນີ້ ແຕ່ໂຕກອງທາງລຸ່ມນີ້ຍັງແສນປາຍເລີຍ 150,000 ລະ ມັນຂາຍແພງເນາະ. ອັນນີ້ກໍເພື່ອຄວາມສະດວກສະບາຍຂອງທີມງານເຮົາ. ອັນນີ້ເຮົາຕ້ອງເອົາມາໃຊ້ເພື່ອນີ້ແຫຼະ ບັດເວລາເຮົາເທພື້ນ ເທ ແລ້ວກໍວ່າສາບນີ້ ເພາະວ່າມັນຕ້ອງໄດ້ໃຊ້ນ້ຳຫຼາຍ ເຮົາຕ້ອງໄດ້ຊື້ແທ່ງມາເນາະ. ເອົາໄວ້ວາງໃດ? ເອົາໄປເລີຍ. ເອົ້າ ມັນມີອັນນັ້ນເດ້ນີ້ເດ້ ໂອ້ ມັນມີສອງບ່ອນ ບ່ອນປ່ອຍນະ ມັນບໍ່ໄດ້ເອົາໃຫ້ໄດ້ນີ້ເດ້. ມັນບໍ່ແມ່ນຮູດຽວ ສອງຮູ ເຮົາບໍ່ໄດ້ເບິ່ງນຳມັນນີ້. ສອງຮູ ເອີ ມັນກໍບໍ່ໄດ້ບອກເຮົານີ້ ຕົວນີ້ອີກນີ້ ເອົາສະຕັນໄດ້ໃສ? ນັ້ນແຫຼະຈັ່ງວ່າ ຍາກກິນໝູນີ້ກໍໄດ້ ໝູແຊ່ແຂງນັ້ນ ໃສ່ຄ້າງໝົດ ກໍຈະລ້າງປົນກັນແລ້ວ ເອົາຕົວມັນດີອອກກ່ອນ ລ້າງໝົດຫາ ເຂົ້າໃຈ ຢ້ານມັນຕົກໃສ່ກັນນະ ເຂົ້າຢູ່ນີ້ໝົດ. ເອົາ ມາຮອດແລ້ວພີ່ນ້ອງ ຕອນນີ້ທີມງານຊ່າງກໍກຳລັງຊິເຮັດກິນ ໂດຍມີຜູ້ຊ່ວຍກໍຄືນ້ອງທິດາເນາະ. ຫຼັງຈາກທີ່ເຮົາໄປຊື້ເຄື່ອງມາ ຊື້ເຕົາໃໝ່ ໄດ້ເຕົາໃໝ່ມາແລ້ວເດີມື້ນີ້ເດີ. ເອີ ຫາບ່ອນໄວ້ຄັກໆ ນີ້ ຍໍເຂົ້າຍໍອອກແຕກອີກແລ້ວ ເພື່ອແລ້ວງານນີ້ ຈັກຊິຈັກໜ່ວຍລະມື້ນີ້ ຮັກສາຊ່ວຍກັນ ຍໍກໍຕ້ອງຄ່ອຍວາງ ຄັນເຮົາວາງແຮງແລ້ວມັນແຕກ ອັນນີ້. ຕົວນັ້ນເອົາໄວ້ນັ້ນແຫຼະ ເຮົາກໍລືມຊື້ຜ້າມາມຸງຢູ່ນີ້ໄປຊັ້ນເນາະ ມຸງອີກແຜ່ນໜຶ່ງແລ້ວເນາະ. ເຮົາບໍ່ໄດ້ເຮັດກິນເຮັດຫຍັງ ເອີ ກໍໄດ້ແຫຼະ ມື້ໜ້າອີກ ໄປຊື້ມາ. ຢູ່ໃນບ້ານນີ້ກໍມີແລ້ວຫວາ ຜືນເທົ່າໃດ? ຜ້າດຳແຍງດຳນີ້ 95,000 ກີບ. ໂອ້ຍ ມາລະເອົາໂລດ ເອົາມາມຸງຜືນໜຶ່ງ. ມັນກໍຍາວເຕີບເດ້ແຜ່ນອັນນີ້ນະ ສະຫຼັກໜຶ່ງນັ້ນ. ກົງໄມ້ ມື້ເຊົ້າ ໂອ້ ຍິງອັນນີ້ບໍ່ ມື້ເຊົ້ານີ້? ແມ່ນ ຍິງແຄບ ແລ້ວລະບໍ່ ແຄບນີ້? ແລ້ວ ຮຽບຮ້ອຍແລ້ວເນາະ. ນີ້ພີ່ນ້ອງ ຖືວ່າແຄບນີ້ກໍຖືວ່າທີມງານຊ່າງຍິງແລ້ວ. ເປັນຈັ່ງໃດ ງາມບໍ່ທິດາ ເປັນຈັ່ງຊີ້? ງາມ ງາມບໍ່? ໂດຍ ງາມກວ່າໂຕເຮົາໃສ່ແຜ່ນອັນນີ້ຊື່ບໍ່ ຫຼືວ່າຈັ່ງໃດ? ງາມເນາະ ມັນຕັດກັນເນາະ. ໂດຍ ສີຟ້າມັນຕັດກັບອັນແຜ່ນໄມ້ຝາເຊື້ອລານີ້ພີ່ນ້ອງ ມັນກໍຈະງາມໜ້ອຍໜຶ່ງເນາະ. ບໍ່ແມ່ນງາມໜ້ອຍໜຶ່ງແຫຼະ ງາມຫຼາຍເນາະ. ງາມຫຼາຍ ກຳລັງສັ່ງອັນນັ້ນມາ ຫຍັບເຂົ້າມາໃກ້ໆພີ້. ເອີ ກຳລັງສັ່ງ ດຽວນີ້ກຳລັງສັ່ງເຫຼັກ ສັ່ງເຫຼັກ ສັ່ງແຜ່ນອາລູຊິງເນາະ ເຄື່ອງມືທີ່ເຮົາຈະຕໍ່ກະເທີບໄປທາງໜ້ານະ ກັບປູນ ໄປສັ່ງມາແລ້ວ ດຽວນີ້ຈະໃຫ້ເຂົາເອົາມາສົ່ງເນາະ. ເອົາມາພີ້ໜ້ອຍໜຶ່ງ ດຽວຊິໃຫ້ມາເບິ່ງຂອງຂວັນນີ້ເນາະ. ຍ່າງໄປ ນີ້ ເຫັນບໍ່ທາງໜ້ານັ້ນ ໂຕໜ້າເຫັນບໍ່? ເຫັນ ຮະ? ເຫັນແລ້ວ. ອັນນີ້ຄືຖັງໃສ່ນ້ຳໂຕນີ້ ຖັງໃສ່ນ້ຳນີ້ເພິ່ນຮັບປະກັນເນາະ ນີ້ ຮັບປະກັນ 5 ປີເນາະ. ຖັງເກັບນ້ຳສະແຕນເລດນີ້ພີ່ນ້ອງ. ໂຕນີ້ແບບນອນ ແບບນອນນີ້ສະບາຍເນາະ. ມັກບໍ່? ມັກແຮງ. ເອີ ນັ້ນລະ ສະບາຍເນາະ ເວລາ ບໍ່ຄິດວ່າຝັນຊິໄດ້ ບໍ່ຄິດວ່າຝັນຊິໄດ້ໃນນີ້ບໍ່? ໂດຍ. ໂຕນີ້ສະບາຍ ສະດວກສະບາຍ ເວລາທີ່ເຈົ້າໃຊ້ນ້ຳຫັ້ນເດ້. ໂຕນີ້ເຮົາຈະໄວ້ທີ່ສູງເນາະ ຄັນເຮົາເຮັດບ່ອນໄວ້ສູງໆ ລະ ເວລາເຮົາແຮງດັນນ້ຳຈາກເທິງຕົກລົງລຸ່ມ ມັນຈະແຮງ ມັນຈະອອກໄວ. ນີ້ເຫັນບໍ່ ຄືຂອງເຂົາເຈົ້ານະ ແຕ່ຂອງເຂົາເຈົ້ານີ້ຈະເປັນລຸ້ນອັນໃດກໍ ລຸ້ນຢາງເນາະ. ຢາງ ເປັນລຸ້ນຢາງໂຕນັ້ນເນາະ. ດຽວວະ ດຽວຖ່າຍຮູບກັນມາຈັກໜ້ອຍ. ໂອ້ ຮູບໂທລະສັບຢູ່ພຸ້ນ ດຽວຊິຖ່າຍໃຫ້ ດຽວຊິໃຫ້ຖ່າຍໂຕນີ້ ເບິ່ງໂຕນີ້ເນາະ. ໂຕນີ້ເປັນສະແຕນເລດ 1000 ລິດໂຕນີ້ເນາະ ເປັນລຸ້ນ 1000 ລິດໂຕນີ້ ກັນມ້ຽງໂຕນີ້ເນາະ ລຸ້ນກັນມ້ຽງ ລາຄາແມ່ນ 3 ລ້ານ ແຕ່ລວມກັບອຸປະກອນຕົກຢູ່ 3 ລ້ານປາຍ. ມັນມີອຸປະກອນໃສ່ຂອງມັນນີ້. ໄປເຂົ້າຮົ່ມ. ບ້ານໃດນີ້? ຮະ? ຕຸ້ມລີລະກາ. ເຂົາໄປໃສເຂົາຢູ່ນະ? ບໍ່ຮູ້ເນາະ. ແບບນັ້ນແຫຼະເນາະ ເລາະໆແລະໆ ເລາະໄປເລາະມາຈັ່ງຊີ້ແຫຼະເນາະ. ມື້ນີ້ກໍຄືເພິ່ນມຸງອັນໂຕນີ້ເນາະ ທາງໜ້ານີ້. ດຽວຊິເບິ່ງທາງໜ້າກ່ອນ ນີ້ ດຽວຈະໃຫ້ເບິ່ງ. ນີ້ຄາບເສົານີ້ເຂົາເຈົ້າເຮັດໂຕນີ້ພີ່ນ້ອງ ນີ້ ໃສ່ແຄບສີນີ້ ກໍຄືຕັດກັນກັບສີຂອງ ອັນນີ້ເຂົາເອີ້ນວ່າປັນລົມເນາະ ປັນລົມບໍ່ ປັນຊາຍ ອັນນີ້ນີ້ກໍງາມເລີຍພີ່ນ້ອງນີ້. ນີ້ ງາມບໍ່? ມັກບໍ່? ຄັກເນາະ. ນີ້ພີ່ນ້ອງ ຕອນແລກນີ້ຈັກໜ້ອຍເຂົາເຈົ້າຊິ ນີ້ແຄບໂຕນີ້ຍັງບໍ່ທັນແລ້ວນີ້ ໂຕນີ້ເນາະ ເຂົາເຈົ້າຈະຕີທາງດ້ານຂ້າງພຸ້ນເນາະ ແລ້ວກະຂັ້ນຕອນຕໍ່ໄປນີ້ເຂົາເຈົ້າຈະສາບກ່ອນເນາະ. ກໍຄືຈະສາບ ແລ້ວກະໃນມື້ອື່ນໄດ໋ນີ້ ໃນຄ່ຳມື້ອື່ນ ແລ້ວກະອີກສອງຄົນ ສອງຄົນແມ່ນສາບ ສາມຄົນ ສາມຄົນແມ່ນສາບເນາະ ພໍ່ເຖົ້າກອຍປູນ ແລ້ວກະອີກສອງຄົນກໍສາບໂບກຫັ້ນແຫຼະເນາະ ໂບກຜະໜັງເນາະ ທາງດ້ານໃນດ້ານນອກ. ແລ້ວກະຖ້າອີກສອງຄົນກໍຄືຊ່າງອຸ້ມກັບຊ່າງຕາ ຊິແມ່ນຊິຕໍ່ກະເທີບນີ້ ຊິຕໍ່ ເລີ່ມຕໍ່ກະເທີບ ບໍ່ມື້ອື່ນກໍມື້ແລງນີ້ເລີ່ມເຮັດເລີຍ ເລີ່ມຂຸດເສົານັ້ນນີ້ ແລ້ວກໍຊິໄດ້ເອົາດິນມາໃສ່ອີກສອງຫ້ອງເດ້. ໂດຍ. ໂອເຄບໍ່ ເອົາດິນມາໃສ່ສອງຫ້ອງນີ້? ໂອເຄ. ໂອເຄເນາະ. ໂດຍ. ສູ້ໆເນາະ ຊິວໆເນາະ. ໂດຍ. ແຕ່ສຳລັບດິນນີ້ບໍ່ຕ້ອງເປັນຫ່ວງເດີພີ່ນ້ອງເດີ. ດິນນີ້ກໍຄືແໜ້ນແລ້ວ ຝົນຕົກທຸກມື້ທຸກມື້ ຕັ້ງແຕ່ຍັງບໍ່ທັນມຸງຫຼັງຄາພຸ້ນເນາະ. ໂດຍ. ດຽວນີ້ແຍບ ຢຽບຈົນແໜ້ນດຶກໆເລີຍດຽວນີ້ເນາະ. ບໍ່ໄດ້ວ່າແຕ່ຢຽບ ລົດເຂົ້າກໍຍັງບໍ່ລົງນີ້ ເພາະວ່າມັນແໜ້ນດີ ແໜ້ນໜາຖາວອນ ຖືກ ຕ້ອງສ້າງເຂົ້າແລ້ວຈຶ່ງ ຖືວ່າລຽບຮ້ອຍແລ້ວນີ້ເນາະ. ມີແຕ່ປັບແລ້ວກໍເຂົາເຈົ້າເທໄດ້ເລີຍ. ໂຕນີ້ບໍ່ມີບັນຫາ. ໂຕນີ້ແຫຼະ ດຽວມັນຊິເປັນຮູບເປັນຮ່າງງາມກວ່ານີ້ອີກ ເມື່ອເວລາເຮົາເອົາອັນນີ້ເຂົ້າມາເນາະ. ໂດຍ. ອ້າວ ຍ່າງມາຂ້າງພີ້ບັດນີ້ ນີ້ລະ ອັນນີ້ຄືສະດວກສະບາຍເນາະ ຮອງຮັບນ້ຳຝົນກໍໄດ້ ເມື່ອເວລາຝົນຕົກເນາະ ເຮົາກໍເອົາຮອງຮັບນ້ຳຝົນໂຕນີ້ຢູ່ທາງດ້ານຂ້າງ ທາງດ້ານຫຼັງພຸ້ນ ສະດວກສະບາຍ. ເມື່ອເວລາຖ້າເຈົ້າຢາກໃຊ້ນ້ຳ ບໍ່ຈຳເປັນຕ້ອງໄປແບກໄປຫາບເທື່ອລະກະຕຸກສອງກະຕຸກ ບາດນີ້ເນາະ. ໂດຍ. ເຫັນບໍ່ ອຳນວຍຄວາມສະດວກທຸກຢ່າງບໍ່? ທຸກຢ່າງ. ຖືກເລກຄັກຖ້າເຈົ້າເນາະ. ໄດ້ທຸກສິ່ງທຸກຢ່າງແລ້ວ. ໄດ້ທຸກສິ່ງທຸກຢ່າງ ສົມຄວາມມຸ່ງມາດປາດຖະໜາ ບໍ່ຈຳເປັນຕ້ອງເອົາກະຕຸກນີ້ໄປຕັກ ແລ່ນໄປຕັກ ໝົດລະປາຍຢູ່ແນວນັ້ນເນາະ. ນີ້ກໍຄືເອົາຂໍ ຄິດເບິ່ງນີ້ ຂໍຊົມໃຊ້ນ້ຳນຳເຂົາເຈົ້ານີ້ ໄດໃສ່ເຕັມຖັງມາ 1000 ລິດນີ້ ກຸ້ມເປັນອາທິດພຸ້ນແມ່ນບໍ່? ໂດຍ. ເປັນອາທິດພຸ້ນແຫຼະ ຄ່ອຍຊົມໃຊ້ ຄ່ອຍຫຍັງຕ່າງໆເນາະ ຫຼືວ່າບັດເຮົາເຈາະນ້ຳ ມັນກໍໄດຂຶ້ນເຕັມແທ່ງນີ້ ນ້ຳບໍ່ມາ ເຮົາກໍເປີດຈາກໂຕນີ້ ສະບາຍເລີຍບາດນີ້ນະ ບໍ່ຕ້ອງຫ່ວງອີກວ່າເລື່ອງບໍ່ມີນ້ຳໃຊ້. ອັນນີ້ກໍຄືບໍລິການໃຫ້ແລ້ວ. ສ່ວນນີ້ກໍຄືຫັກອອກຈາກສ່ວນໂຕທີ່ວ່າເຮົາເຈາະນ້ຳຫັ້ນແຫຼະ ມັນບໍ່ໄດ້ເນາະ ເຈາະນ້ຳນະໝົດຢູ່ 6 ລ້ານປາຍ ແລ້ວບ່າວຕຸກຍັງເຫຼືອຢູ່ເນາະ ບ່າວຕຸກເລີຍເອົາມາຊື້ໂຕນີ້ໃນລາຄາ 3 ລ້ານປາຍ ພີ່ນ້ອງເນາະ. ອັນນີ້ເກືອບ 3 ລ້ານ 5 ໂຕນີ້ເນາະ ແທ່ງໂຕນີ້ເນາະ. ງາມແຮງ. ນັ້ນແຫຼະ ເຮົາຈະເອົາມາສະໜັບໝູນໃຊ້ໂຕນີ້ກ່ອນ ເອົາໂຕທີ່ວ່າມັນຈຳເປັນ ເພາະວ່າເຮົາລຳພັງແຕ່ເຮົາໄດໃສ່ກະຟຸຍໃສ່ຫຍັງກໍພໍ ສ້າງອາບກໍຍັງໝົດແລ້ວເນາະ. ເພາະວ່າຈັກໜ້ອຍນີ້ງານຊິເປັນງານໜັກເນາະ ເຮົາຕ້ອງໄດ້ຮ່ອນຊາຍ ຂັດເອົາຊາຍທີ່ວ່າມັນລະອຽດເນາະ ໂຕທີ່ວ່າມັນເປັນເມັດເປັນຂີ້ຫີນນີ້ແມ່ນເອົາອອກ ເອົາຖິ້ມ ບໍ່ເອົາ ເພາະວ່າເຮົາຕ້ອງໄດ້ຂັດໃຫ້ມັນລະອຽດໄດ໋ ຝາຜະໜັງມັນຫຍັງຕ່າງໆນີ້ ທາງດ້ານນີ້ເນາະ. ນີ້ເຮັດຄັກໝົດແລ້ວ ໄດ້ແຕ່ເບິ່ງບໍ່ຮູ້ແມ່ນບໍ່? ໂດຍ. ດຽວກໍຮູ້ເອງນັ້ນແຫຼະ ແລະປະຕູນີ້ ງາມ. ແຕ່ປະຕູນີ້ຈະໄດ້ເອົາໄປໃສ່ຫ້ອງນ້ຳເນາະ. ຫ້ອງນ້ຳນີ້ແມ່ນປ່ຽນແປງແລ້ວ ກໍຄືຫຼວງຕາເພິ່ນກໍຢ້ຳແລ້ວວ່າ ກໍຄືຕ້ອງເຮັດທາງດ້ານນອກຕາມຄວາມຕ້ອງການຂອງສາມສາວ. ໂດຍ. ເນາະ ຂອບໃຈຫຼາຍ. ໃຫ້ເຮັດທາງດ້ານນອກ ກໍເຮົາຊິຈັດການທາງດ້ານນອກ ແລ້ວກໍມີແຕ່ທາງດ້ານ ໃນນີ້ກໍຈະບໍ່ມີ ຈະປ່ອຍໃຫ້ໂລ່ງໆຈັ່ງຊີ້ເລີຍ. ແລ້ວກະປະຕູນີ້ກໍຄືຈະເອົາໄປໃສ່ຫ້ອງນ້ຳທາງດ້ານນອກ ສູງຄັກເນາະ ສູງຍາວອີ່ຫຼີ. ເດ້ ມາແລ້ວເດ້ ເວົ້າແລ້ວກໍມາໂລດ. ເຫັນບໍ່ ລວດເລັວທັນໃຈບໍ່? ໂດຍ ທັນໃຈ. ໃຫ້ເຂົາເຈົ້າເອົາລົງເອງ ອັນນີ້ບໍ່ມີບັນຫາເນາະ ອັນນີ້ໃຫ້ເຂົາເຈົ້າເອົາລົງເອງເລີຍ. ດີໃຈບໍ່? ໄດ້ສ່ຳນີ້ຍັງດີໃຈເລີຍເນາະ. ໂດຍ ຕື່ນເຕັ້ນແຮງ. ອັນນີ້ແຮງຕໍ່ອອກໄປອີກ ແຮງດີໃຈຄັກເນາະ. ແຮງງາມ. ໄດ້ທັງຖັງ ເຫັນບໍ່? ໄດ້ຄົບເລີຍ ໄດ້ທຸກຢ່າງແລ້ວ. ໄດ້ທຸກຢ່າງແລ້ວເນາະ ມື້ນີ້ເນາະ. ໂດຍ 3 ມື້ຊິໄດ້ໄປສ່ຳນີ້. ຕ້ອງຂອບໃຈ ຕ້ອງຂອບໃຈ ຫຼວງຕາ ຫຼວງຕາຈິວຫຼາຍໆເດີ ທີ່ຊັບພອດລູກຫຼານທັງສາມຄົນ. ຂອບໃຈຫຼາຍໆເດີ. ນ້ອງສາວເພິ່ນຕື່ນເຕັ້ນແຮງ ພີ່ນ້ອງເອີຍ. ນີ້ແຫຼະຄວາມດີມົກດີໃຈເນາະ ຖືວ່າໄດ້ທຸກຢ່າງ ໄດ້ທຸກຢ່າງເລີຍ ໄດ້ທຸກຢ່າງ ຖືວ່າເຕັມທີ່ແລ້ວ. ທາງເຂົ້າມາ ຕົວປູນນີ້ເດ້ ເຂົາຊິໄວ້ໃສ ໄວ້ໃນນີ້ກໍໄດ້ບໍ່? ປູນນີ້ມັນເກົ່າ ມັນຊິບໍ່ນັ້ນບໍ່ລະ? ແຕ່ເຫຼັກນີ້ເອົາລົງນີ້ກໍໄດ້ເນາະ ໄວ້ໃນກ່ອນກໍໄດ້ເນາະ ແມ່ນບໍ່ສ່ຽວ? ຫົວ ຍໍຖັງນ້ຳໄວ້ຢູ່ບໍ່? ປູນຈັກໂຕນນີ້ ສອງໂຕນບໍ່? ເອົາມາເພີ່ມເນາະ. ໂອ້ ປ່ຽນແລ້ວບໍ່? ປ່ຽນຄົນແລ້ວບໍ່? ບໍ່ ມື້ນັ້ນເຮົາຕິດໃບອັນແຖວເມືອງຕາງ. ປ່ຽນກັນເນາະ. ອ້າວ ມາຮອດແລ້ວພີ່ນ້ອງເນາະ ເຫຼັກເສັ້ນ ໂປ່ງຫຼັງຄາ ເພື່ອຈະມາຕໍ່. ແຕ່ວ່າທາງໜ້ານີ້ເຮົາຈະເອົາເປັນເສົາ ເປັນເສົາໃຫຍ່ໂຕນີ້ເນາະ. ຈັກເສົາ ເສົານີ້ເຈົ້າ? ສາມເສົາບໍ່? ເອົາສາມເສົາ ຄືມີແຕ່ສອງເສົາຊັ້ນນະ? ຕັດຕໍ່ແລ້ວ. ມັນຍາວເນາະ ດຽວຕັດຕໍ່ເອົາ ເປັນສາມເສົາພີ່ນ້ອງ ຕໍ່ອອກທາງດ້ານໜ້າ. ມາຮອດແລ້ວ ອັນນີ້ບໍ່ທໍ່? ນີ້ ເຫຼືອນັ້ນກໍເອົາໄວ້ ນັ້ນອີກ. ໄປ ໄດ້ແລ້ວເຮົາ ພຸ້ນໄປທາງຫຼັງ ຍ່າງໄປທາງຫຼັງເລີຍ ພຸ້ນໄປບ່ອນເຮົາເຮັດຢູ່ເຮັດກິນພຸ້ນແຫຼະ. ໄປ ອອກມາທາງດ້ານພີ້ບາດນີ້. ໃຫ້ທີມງານຊ່າງເອົາມາໄວ້ນີ້. ອັນນີ້ສັງກະສີທີ່ເຮົາສັ່ງມາໃໝ່ ຄົບເຊັດທຸກຢ່າງ. ຖືວ່າທີມງານຊ່າງເຮັດແລ້ວເນາະ. ຊອດ ຊື້ມາໃໝ່ແລ້ວຊອດນະເນາະ. ນີ້ຈະເປັນກຳລັງໃຈໃຫ້ທີມງານຊ່າງກໍໄດ້. ມື້ແລງຈັ່ງເຮັດເນາະ ມື້ແລງຈະເຮັດກິນນີ້. ໄປ ຊ່າງເຮັດແລ້ວກໍບໍ່ເປັນຫຍັງ. ມາທາງພີ້ ມາເບິ່ງຄວາມສຳເລັດພີ້. ເຕະເຫຼັກອີກແລ້ວ ພໍແຮງແລ້ວເນາະ. ສັງກະສີລວມທັງໝົດເກົ້າແຜ່ນ ຍາວ 4 ແມັດ. ມາຮອດແລ້ວພີ່ນ້ອງ ຊ່າງເພິ່ນກຳລັງເອົາລົງ. ຂ້າງນີ້ ຢູ່ຂ້າງໆນີ້. ແນ ຕໍ່ໄປນີ້ງາມ 4 ແມັດພຸ້ນໄດ໋ນີ້ໄດ໋ເນາະ. ມັນຍື່ນກາຍອອກໄປອີກ ຄົບເລີຍ. ຫຼວງຕາຈັດເຕັມໃຫ້ເລີຍນີ້ ຈັດໜັກຈັດເຕັມ. ອັນນີ້ເຮົາໄປສັ່ງເອົາພີ່ນ້ອງ. ແລ້ວກໍມີປູນມີຫຍັງອີກ. ນີ້ລະ ອັນນີ້ຄືເຂົາເອີ້ນວ່າລາງວັນຂອງຄົນຂະຫຍັນເນາະ. ໂດຍ. ນັບມາ ນີ້ ນັ່ງຂ້າງນີ້ກໍໄດ້ ນັ່ງລົງ. ຂະຫຍັນກັນນີ້ແຫຼະ ດຸໝັ່ນກໍຕ້ອງໄດ້ດີເນາະ. ຄົນດຸຄົນໝັ່ນຕ້ອງໄດ້ດີ ດັ່ງທີ່ເຫັນນີ້ແຫຼະ ມັນກໍເລີ່ມທະຍອຍມາເທື່ອລະເລັກເທື່ອລະນ້ອຍເນາະ ແລ້ວກໍຊິສຳເລັດ. ຕໍ່ໄປນີ້ປຸບແຮງຄັກເລີຍ ແຕ່ຕົວນີ້ນີ້ຍັງຊິແທກຢູ່ ອັນນີ້ຍັງຊິແທກ ຕົວບ່ອນໃສ່ປະຕູເລື່ອນຫັ້ນເດ້ເນາະ ປະຕູມ້ວນ ບໍ່ແມ່ນປະຕູເລື່ອນເນາະ ອັນນັ້ນຄືເປັນປະຕູມ້ວນ. ນີ້ກໍຊິມາເຮັດສານຝັນໃຫ້ນ້ອງສາວເພິ່ນນີ້ລະ ພີ່ນ້ອງເອີຍ. ຖືວ່າດີໃຈເນາະ. ໂດຍ ດີໃຈແຮງ ເວົ້າຫຍັງບໍ່ອອກ. ເວົ້າບໍ່ອອກບໍ່? ໂດຍ. ດີໃຈ ເພິ່ນວ່າດີໃຈຈົນເວົ້າບໍ່ອອກ ບອກບໍ່ຖືກເນາະ. ໂດຍ. ພູມໃຈແຮງເນາະ ພູມໃຈດີໃຈທີ່ວ່າຫຼວງຕາເພິ່ນເຊີໄພຈັດໜັກຈັດເຕັມເນາະ. ໂດຍ ຈັດໜັກຈັດເຕັມແຮງ. ຖືວ່າເກີດມາ ລັດຖະນາກັບສະນາແກ້ວຕາມາແຮງ ແຮງກະເຕັກເນາະ. ໂດຍ. ຕອນແລງເພິ່ນມາບໍ່? ມາ. ມາເນາະ. ໂດຍ. ດຽວຊິມາເຊີໄພມື້ນີ້ ດຽວຈະມາຖາມຄວາມຮູ້ສຶກມື້ນີ້ ອັນນີ້ຖາມເອື້ອຍກ່ອນເນາະ. ຖາມເອື້ອຍ ເອື້ອຍຈົນເວົ້າຫຍັງບໍ່ອອກເລີຍ. ເວົ້າບໍ່ຢາກອອກ. ໂດຍ. ດີໃຈແຮງເນາະ ເວົ້າຈົນບໍ່ຢາກອອກ ເພາະວ່າບໍ່ຄິດວ່າຊິໄດ້ ບໍ່ຄິດບໍ່ຝັນເລີຍ ວ່າຊິໄດ້ປານນີ້ເນາະ. ໂດຍ. ແຕ່ເກີດມາ ແຕ່ຂະໜາດວ່າໄດ້ ສ່ຳວ່າໄດ້ຕຸກກະຕາ ໄດ້ອີ່ຫຍັງກໍຍັງ ສ່ຳຕຸກກະຕາ ຍັງດີໃຈເລີຍແມ່ນບໍ່? ໂດຍ ສ່ຳນັ້ນກໍຍັງດີໃຈ. ແຕ່ນີ້ແຮງ ແຮງເຕັກເນາະ. ໂດຍ. ໝູ່ໄທບ້ານບໍ່ໄດ້ຖາມບໍ່? ບໍ່. ບໍ່ໄດ້ຖາມເນາະ. ໂດຍ ເພາະວ່ານ້ອງ ບໍ່ໄດ້ໄປ ບໍ່ໄດ້ໄປຢູ່ນຳເຂົາ. ເຮັດແຕ່ວຽກ. ນັ້ນ ນີ້ແຫຼະ ຢືນນີ້ກໍໄດ້ ເບິ່ງ ປິ່ນໜ້າພີ້ ປິ່ນໜ້າມາພີ້. ມີຕາໜ່າງຊື້ມາເຮັດ ຮ່ອນຊາຍ ເຂີງຊາຍ ປະມານນີ້ແຫຼະ. ຮ່ອນຊາຍ. ບໍ່ ມັນຈະມີຢູ່ຈັກ ຖາມຊ່າງອຸ້ມ ຊ່າງອຸ້ມຮູ້ດີ ຈັກຊິເອົາມາເຮັດອີ່ຫຍັງ. ນີ້ແຫຼະ ຕົວນີ້ຈະເອົາມາຕໍ່ກັນເນາະ ຕົວນີ້ເຂົາເອົາມາຕໍ່. ນີ້ ເສົານີ້ເປັນເສົາເຫຼັກ ທາງໜ້ານີ້ເສົາໃຫຍ່ ເພາະວ່າຊ່າງສາມເສົານີ້ເຂົາເຈົ້າບໍ່ມາສົ່ງ ມັນໜ້ອຍເດ້ເນາະ ເຮົາຕ້ອງເອົາເສົາເຫຼັກນີ້ ເຮັດເປັນເສົາໂຊທາງດ້ານໜ້າເລີຍ. ງາມ ງາມນະ. ຖາວອນແຮງ. ຄັກນະ. ປູນກໍສັ່ງມາເພີ່ມອີກ ເພາະວ່າມັນບໍ່ພໍພີ່ນ້ອງ ມັນຕ້ອງໄດ້ໂບກເດ້. ເພິ່ນເອົາມາແລ້ວ ຈັດເຕັມໃຫ້ນ້ອງສາວເພິ່ນແລ້ວມື້ນີ້ເນາະ. ຕົກລົງກໍຄືຫ້ອງນ້ຳຢູ່ນອກເນາະ ຫ້ອງນ້ຳຢູ່ນອກຮຽບຮ້ອຍ. ຕົວນີ້ໃສ່ວົງກົບບໍ່ ວົງກົບ ປະຕູ ບານປະຕູນີ້ກໍຄັກບໍ່? ມັນຍາວໆ ໃນນີ້ຄັກບໍ່? ຄັກເນາະ ງາມບໍ່? ເພາະວ່ານ້ອງເປັນຄົນຊື້. ເອີ ຕົວນີ້ໂອເຄ. ຊີ້ໄປເຈົ້າສັ່ງແຊທັງໝົດເດີ. ມັນເລີຍຄັກ. ໃຫ້ພໍ່ເຖົ້າໄປຂັບລົດໄຖເອົາ. ບໍ່ຄາດອກ ມັນແໜ້ນຢູ່ ເຫັນເຂົາໄປຢູ່. ປ່ຽນ ເພາະວ່າຊິເອົາປູນໄປໄວ້ຂ້າງພຸ້ນ ຂ້າງນີ້ມັນໄກໂພດ ຕ້ອງໄດ້ຍ້າຍລົດ. ອັນນີ້ກໍເພິ່ນມາແຕ່ຕາໂອ້ຍ ອັນນີ້ກໍໄດ້. ເອີ ຮະ ອັນໃດກໍ ລາຍນີ້ເຫຼັ້ນໝົດເລີຍ. ໂອ້ ອີກຕົວໜຶ່ງບໍ່? ໂອ້ ມົມ ເອົາຕົວປ່ຽນນຳມາໃຫ້ແດ່ ເຫຼັກນີ້. ຖອນມາ ເຂົ້າມາແລ້ວ. ເອົາມາແລ້ວຢູ່ພີ້ ເອົາມາ ຈັບເອົາ. ໂອເຄ ເອົາມາປ່ຽນ ເພາະວ່າມື້ນັ້ນເອົາມາຜິດ ເພິ່ນເອົາຍິງໄມ້ມາໃຫ້. ປູນຖືວ່າບໍ່ໄດ້ພໍງ່າຍເດ້ນີ້ເນາະ 6 ໂຕນລະເອົາມານີ້ ແມ່ນບໍ່ສ່ຽວ? 6 ໂຕນເນາະ 6 ໂຕນແລ້ວໄດ້ເອົາມານີ້ໄດ໋ ຍັງບໍ່ໄດ້ພໍໄດ໋ນີ້ໄດ໋ເນາະ. ຖືວ່າເຮືອນເຈົ້ານີ້ພິເສດສຸດ ບໍ່ຊ່າງຊິວ່າເລີຍ ສຸດໆ ທີ່ຫຼວງຕາເພິ່ນຈັດໃຫ້ເນາະ ຈັດໜັກຈັດເຕັມໃຫ້. ອ້າຍໄກໄປໄກມາ ຝົນຕົກຮ່ຳກໍໃຫ້ອ້າຍແວ່ນອນນີ້ເດີ ນະ ໃຫ້ນອນຢູ່ບໍ່? ແນ່ນອນ ໃຫ້ຍິນດີຕ້ອນຮັບ ຢ້ານວ່າໄປກັບແມ່ນິຕາມາ ໄປຖ່າຍຄລິບກັບແມ່ນິຕາມາຄ່ຳແລ້ວ ໂອ້ ຂໍແວະນອນ ໂອ້ ສາມສາວອັດປະຕູແລ້ວ ບໍ່ເອົາເດ້ເນາະ. ສະບາຍແລ້ວຢູ່ດີ ສະບາຍເນາະ. ໂດຍ ສະດວກສະບາຍບັດນີ້ເນາະ. ໂດຍ ນອນກໍໄດ້ຕາມສະບາຍເລີຍພີ່ນ້ອງ ຜູ້ສະບາຍ ມານີ້ຢາກນອນກໍດີ ນອນຢູ່ນອກນີ້ກໍໄດ້ ຢູ່ໃນກໍໄດ້ ສະບາຍ ສະດວກສະບາຍ ສາມສາວ ທາງກໍດີ ຖະໜົນຫົນທາງກໍສະດວກສະບາຍ ຜູ້ພີ່ນ້ອງ ໂອ້ ເຂົ້າຢູ່ບ້ານນີ້ ຂີ້ຕົມບໍ່? ຂີ້ຕົມແຮງ ດຽວນີ້ເຂົ້າບໍ່ໄດ້ເນາະ ບ້ານເຈົ້າເນາະ. ບໍ່ໄດ້ ສ່ຳນີ້ ຂີ້ຕົມນະ. ໃສວ່າແປງທາງໃຫ້ມັນດີ ຄືວ່າຂີ້ຮ້າຍກວ່າເກົ່າ? ແຮງຂີ້ຮ້າຍກວ່າເກົ່າ. ແປງແລ້ວບໍ່ນະ? ແປງແລ້ວ ແປງແລ້ວບໍ່ນີ້? ໂດຍ ອ້າວ ເຂົາມາດູດຊາຍຊະ ເຂົາເອົາແລ້ວຊາຍ. ເຂົາມາເອົາແລ້ວບາງເທື່ອ ນ້ອງບໍ່ໄດ້ເຫັນ. ໂອ້ ແຕ່ວ່າຍັງບໍ່ທັນໝົດເທື່ອເນາະ. ໂດຍ ແຕ່ວ່າເຂົາຢຸດກ່ອນ ເຂົາເອົາໄປລົດໃຫຍ່ ແຕ່ວ່າຖ້າເຂົາຖົມຊາຍນີ້ດີທາງ ແຕ່ວ່າເຂົາເອົາດິນຂີ້ຕົມ ເອົາດິນຂີ້ຕົມໃສ່. ໂດຍ ແລ້ວເປັນ ແຮງກະເຕັກ ຍັງເພກວ່າເກົ່າ ເພກວ່າເກົ່າ ໄປບໍ່ໄດ້. ເອົ້າ ກະຢ່າດອກ ອ້າຍບໍ່ໄດ້ເຂົ້າບ້ານແລ້ວບັດນີ້ ອ້າຍຊິຢູ່ນີ້ແຫຼະ. ໄວເຂົ້າບ້ານເຈົ້ານັ້ນ ຂີ້ຕົມເຂົ້າໄປ ໂອ້ຍ ຄັນລົດອ້າຍໄປບໍ່ລອດແລ້ວ. ໂອ້ ຟຣີລິດໆແລ້ວ ຄັນລົດອັນກະບະນີ້ ລົດນ້ອງກໍຍັງຮອດ ເນາະ ຂີ້ດິນ. ນີ້ແຫຼະ ເອົາ ງານໜັກໆ ບໍ່ໃຫ້ທິດາເຮັດ ງານໜັກໆ ຕ້ອງໃຫ້ທາງທີມງານສ້າງ ແລ້ວກະເຂົາຜູ້ທີ່ວ່າຮັບເໝົາມາສົ່ງປູນນັ້ນເນາະ ຄົນງານຂອງອັນນັ້ນເນາະ. ນີ້ແຫຼະ ກໍມີຄົບມາໝົດ ມາຄົບໝົດແລ້ວບັດນີ້ ຄົບໝົດແລ້ວ. ນີ້ ນີ້ ອັນນີ້ຄືອຸປະກອນທີ່ເຮົາຕ້ອງໄດ້ໃຊ້ນີ້ເນາະ. ນີ້ ດຽວຕອນແລງບໍ່ ຊິເອົາເຮັດນີ້ ຫຼືວ່າມື້ອື່ນ? ອັນນີ້ ເປັນມື້ອື່ນບໍ່ ຕອນແລງເທຊິບໍ່? ໂອ້ ຕອນແລງເທບໍ່? ເທພື້ນນີ້ບໍ່? ແມ່ນລະ. ເອົາ ຊິເລີ່ມເທບໍ່ ຫຼືດຽວສາບ? ເທເລີຍ ເທເລີຍ. ມັນຊິເປື້ອນນະ ດຽວເອົາເຄື່ອງເຂົ້າໄປໃນ. ໂອເຄ ເອົາ ຕອນແລງເພິ່ນຊິເທ ເທພື້ນ ເທພື້ນເລີຍຕອນແລງນີ້ເນາະ. ອ້າວ ເທສອງຫ້ອງກ່ອນເນາະ ເທນ້ອຍໆອອກມາກ່ອນ ຕາມເຫື່ອແຮງເຂົາເຈົ້າກ່ອນເນາະ. ນີ້ແຫຼະ ເຫຼັກກໍເອົາມາແລ້ວພີ່ນ້ອງ ກຽມຊິມາເຮັດເນາະ ເຫຼັກເສັ້ນເຫຼັກຫຍັງຕ່າງໆ ກຽມມາໝົດແລ້ວ. ແລ້ວກໍເສົາຊິເປັນເສົາເຫຼັກໂຊທາງໜ້າ ເພາະວ່າໂຕນີ້ເປັນເສົາໂຕໃຫຍ່ເລີຍເດ້ນີ້ ໂຕນີ້ລຸ້ນໃຫຍ່ເລີຍ ເຂົາເຈົ້າຂາຍຢູ່ຕາໂອ້ຍ ມີໂຕໃຫຍ່ຖືວ່າດີຄັກ ງາມ ງາມເນາະ. ໂດຍ ມັກບໍ່ແບບນີ້? ມັກແຮງ ງາມຄັກ ມັກແຮງດີ ເອົາຂອງແທ້ແໜ້ນໜາຖາວອນໃຫ້ເລີຍ ສະດວກສະບາຍ. ໄດມາຈົນໃນນ້ຳນີ້ ໄດມາເຕັມຖັງນີ້ ຄັກເລີຍ. ດຽວອ້າຍຊິແລ່ນໄປຊື້ກອກອີກ ກອກຢູ່ທາງດ້ານລຸ່ມ. ຈັກໜ້ອຍຊິໄປເມືອງ ບໍ່ ນີ້ໄປນີ້ ຄືຊິມີຢູ່ດອກກອກຢູ່ສາມແຍກນີ້ມີບໍ່? ຢູ່ຮ້ານນັ້ນຕາກ້ອງນີ້ ບໍ່ຮູ້ຫວາ? ບໍ່ເຄີຍຊື້ເນາະ. ໂດຍ ເອົາໄປເກັບໄວ້ແດ່ນະ ເອົາໄປຫັນໄວ້ນະ ຫັນໃສ່ນະ ໂຕນະ ເປັນເຫ່ຍ ຫັນໄວ້. ຮ້ອນເດ້. ຈັບບໍ່ໄດ້ ມັນເປັນເຫຼັກສະແຕນເລດ. ພໍນັ້ນແຫຼະ ສ່ຳນັ້ນລະ. ໂອເຄ ໄດ້ແລ້ວ. ຈັກໜ້ອຍຊິເອົາໂທລະສັບມາຖ່າຍຄຽງຄູ່ໃຫ້ຫຼວງຕາເບິ່ງເນາະ. ໂດຍ ໂອເຄ ມາ ເອົາ ມາຂອບໃຈຫຼວງຕາເພິ່ນບັດນີ້. ເອົາ ຂອບບຸນຂອບຄຸນຫຼວງຕາເລີຍ. ນີ້ທີ່ຊື້ແທ່ງນ້ຳນີ້ໃຫ້ ແລ້ວກໍຕໍ່ມຸກນີ້. ເວົ້າເລີຍ. ຂໍຂອບບຸນຂອບຄຸນຫຼວງຕາຈິວຫຼາຍໆເດີ. ເວົ້າດັງໆໂລດ. ທີ່ຊັບພອດລູກຫຼານທັງສາມຄົນ ທີ່ມີຈິດໃຈເມດຕາ ທີ່ມີຈິດໃຈເມດຕາທັງ ລູກຫຼານ ລູກຫຼານທີ່ກຳພ້າພໍ່ ທີ່ສ້າງບ້ານ ທີ່ສ້າງບ້ານ ແລ້ວກໍຕໍ່ເຕີມ ແລ້ວກໍຕໍ່ອີກ 3 ແມັດ ແລ້ວກໍຊື້ແທ່ງຢ່າງໂຟມນ້ຳ ທຸກຢ່າງ ທຸກສິ່ງທຸກຢ່າງ ຊື້ແທ່ງສະແຕນເລດໂຕນີ້ ແທ່ງນ້ຳ ແທ່ງນ້ຳສະແຕນເລດ. ນ້ອງບໍ່ຮູ້ສະແຕນເລດ ແຕ່ມັນມີແຕ່ແທ່ງຊື່. ແທ່ງ ມັນບໍ່ແມ່ນແທ່ງຢາງເດ້ນີ້ ມັນເປັນແທ່ງເຫຼັກ ບໍ່ແມ່ນເຫຼັກເນາະ ເປັນສະແຕນເລດ ກໍຄືມ້ຽງບໍ່ກິນໂຕນີ້. ໂດຍ ອ້າຍເລືອກເອົາໂຕດີທີ່ສຸດມາໄວ້ໃຫ້. ໂດຍ ເນາະ ຂອບໃຈອ້າຍຫຼາຍໆ. ເປັນ 10 ປີ 20 ປີ ຕະຫຼອດການໃຊ້ງານ ກໍບໍ່ມີເຂົ້າຂີ້ມ້ຽງ ກໍບໍ່ມີເລື່ອງສະໜິມເນາະ ເພາະວ່າມັນເປັນສະແຕນເລດ ບໍ່ແມ່ນເຫຼັກໂຕນີ້ເນາະ. ໂດຍ ມັນດີ ລາຄາດີ ເອົາມາໄວ້ເພື່ອໃຫ້ເຈົ້ານຳໃຊ້ເນາະ. ຕົວຢ່າງວ່າ ເອົາໄປໂຕ່ງໃສ່ໃກ້ໆນ້ຳຝົນເລີຍ ຮັງລິນເລີຍ ບັດເວລາຝົນຕົກກໍລົງນັ້ນ ຫຼືວ່າເວລາຍາມນີ້ກໍໄດໃສ່ນັ້ນເລີຍກໍໄດ້ ນ້ຳຫັ້ນນະ ສະດວກສະບາຍ. ໂດຍ ເນາະ ແຕ່ຕອນນີ້ຂໍເອົາມາປະໄວ້ນີ້ກ່ອນ ເພາະວ່າຕ້ອງໄດ້ນຳໃຊ້ໂຕນີ້ ເພື່ອນຳໃຊ້ນ້ຳນີ້ ອັນເຄິ່ງຮ່ອນຊາຍນີ້ເນາະ ເລື່ອງຈຳເປັນເນາະ. ໂດຍ ອ້າວ ອ້າວ ອວຍພອນເພິ່ນ ເຮົາຊິຈົບຄລິບແລ້ວບັດນີ້ເນາະ. ຂໍອວຍໄຊໃຫ້ພອນ ຂໍໃຫ້ອວຍໄຊໃຫ້ພອນ ຫຼວງຕາຈິວ ຫຼວງຕາຈິວເດີ. ຂໍໃຫ້ຈົ່ງມີແຕ່ສຸຂະພາບເຂັ້ມແຂງແຂງແຮງ ປາສະຈາກ ໂລກໃດໄຂ້ເຈັບ ໂລກໄພໄຂ້ເຈັບ ໂລກໄພໄຂ້ເຈັບ. ຂໍໃຫ້ຫຼວງຕາຈິວຈະເລີນໃນສິນໃນທຳ ໃນສິນໃນທຳ. ສາທຸ ສາທຸ ສາທຸ. ໂອເຄ ປະມານນີ້ພີ່ນ້ອງເນາະ. ເອົ້າ ນ້ອງເພິ່ນກໍຕື່ນເຕັ້ນແຮງເນາະ ເພາະວ່າເພິ່ນມາຜູ້ດຽວ ສອງນ້ອງເພິ່ນໄປທຳງານໄປເຮັດວຽກເນາະ. ໂດຍ ກໍເລີຍມີແຕ່ນ້ອງທິດານີ້ມາໃຫ້ກຳລັງໃຈເນາະ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມ ລວມເຖິງບ່າວຕຸກເນາະ ແລ້ວກໍທີມງານຊ່າງນີ້ແຫຼະ ໃຫ້ກຳລັງໃຈ ແລ້ວກໍເຮັດວຽກເຮັດງານຊ່ວຍກັນ. ຖືວ່າເຮືອນນີ້ກໍຄືບໜ້າໄປຫຼາຍເຕີບແລ້ວເນາະ. ໂດຍ ໂອເຄ ພົບກັນໃໝ່ໃນ EP ໜ້າ ຫຼືວ່າຄລິບໜ້າ. ສຳລັບຄລິບນີ້ ບ່າວຕຸກ ແລະ ກັບນ້ອງສາວຂໍລາໄປກ່ອນນະ. ສະບາຍດີ. ສະບາຍດີ. ບາຍບາຍ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອ.